ອັນນີ້ກໍເປັນໝ່ອງເຈົ້າໜ້າທີ່ເພິ່ນນອນເດ້ພີ່ນ້ອງເອີຍເນາະ. ເບິ່ງບຸກກ່ອນພີ່ນ້ອງເອີຍເນາະ. ໂອ້ ເພິ່ນນອນ ນອນຫັນຫົວໄປເບື້ອງນີ້ພີ່ນ້ອງເນາະ. ຫັນທ້າວໄປເບື້ອງນີ້ ເພາະວ່າມັນຈັ່ງເບິດກັນວ່າຊັ້ນພີ່ນ້ອງເອີຍເນາະ. ເພາະວ່າລູກອີກຫ້າຄົນນະ ແມ່ນອນອີກພີ່ນ້ອງເອີຍ. ຕົກປູລິນກໍຖືວ່າຮົ່ວເດ້ພີ່ນ້ອງເອີຍເນາະ. ມີແລ້ວຄ່າຊ່າງ ມີແລ້ວບໍ່? ຄ່າຊ່າງມີແລ້ວພີ່ນ້ອງເນາະ. ແຕ່ວ່າທາງບ່າວສາລີ ບ່າວຫຍັງກໍແລ້ວແຕ່ແຫຼະພີ່ນ້ອງເນາະ ມີກໍມາສົມທົບກັນໄດ້ ເລື່ອງໄມ້ເລື່ອງຕອກຫັ້ນແຫຼະ. ມີຄົບແລ້ວບໍ່ຕອນນີ້? ຮະ? ຕອນນີ້ມີຄົບແລ້ວບໍ່ ກ່ຽວກັບເຮືອນກັບຊານ ມີຫຍັງແດ່? ຍັງບໍ່ທັນໄດ້ມີຄົບ. ຍັງຂາດຫຍັງແດ່ບໍ່ແຊນ? ໂອ້ ມັນກໍຫຼາຍແຫຼະເນາະ. ມັນກໍຫຼາຍແຫຼະເນາະ. ມັນກໍຫຼາຍແດ່ບໍ່? ມັນກໍຍັງຫຼາຍແຫຼະ ຄັນເຮົາໄລ່ມາກໍ ອັນໃດ ແມ່ນຄົນລາວຢູ່ບໍ່ບັດ? ໂອ້ ຂຶ້ນມາຕອນນີ້ມັນຕ້ອງແບບ ເພິ່ນເອີ້ນວ່າຫຍັງ ເຂົ້າເມືອງຕາຫຼິວ ຕ້ອງຫຼິວຕາຕາມເນາະ. ເອີ ໄລ່ມາມັນກໍຫຼາຍແຫຼະ. ຢ່າງເຊັ່ນສັງກະສີໄດ້ມີບໍ່ ສັງກະສີ? ເອີ ມັນບໍ່ມີດຽວນີ້ນະ. ບໍ່ມີບໍ່? ໄປອັນນ່າ ສັກຢູ່ແຕ່ແລ້ວ ເອົາໄປມາໜ້ອຍ. ເປັນຈັ່ງໃດ? ປອດຂຶ້ນ. ປອດຂຶ້ນ. ໂດຍ. ບໍ່ໄດ້ນອນສອງຄືນສາມຄືນ ຂ້ອຍບໍ່ໄດ້ນອນກັບລູກ. ໄຄແນ່ແລ້ວບໍ່? ເພິ່ນໄຄແນ່ແລ້ວບໍ່? ຫຍັງເອື້ອຍ? ໄຄແນ່ ຍັງກິນຢາ. ສອງມື້ບໍ່ໄດ້ໝົດ 300,000. ປອດຂຶ້ນຕິ? ໄປສັກຢູ່ໂຮງໝໍບໍ່? ສັກຢູ່ໃນຕະແລວ. ໂຮງຢາ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າ ພີ່ນ້ອງເນາະ. ມື້ນີ້ກະຖືວ່າດົນເຕີບແລ້ວ ພີ່ນ້ອງເນາະ ທາງບ່າວສາລີບໍ່ໄດ້ຂຶ້ນມາຫາທາງເອື້ອຍນວນ ພີ່ນ້ອງເນາະ ຂອງທາງແມ່ຮ້າງລູກຫ້າ ພີ່ນ້ອງເອີຍເນາະ. ຕັ້ງແຕ່ມື້ຂຶ້ນມາຄຸຍເລື່ອງລາຄົງລາຄາເນາະ ກັບທາງນາຍບ້ານຫັ້ນແຫຼະ ພີ່ນ້ອງເນາະ ກະຖືວ່າດົນພໍສົມຄວນແລ້ວເນາະ. ໂທ້ ພີ່ນ້ອງເນາະ ມາເລີຍ ແຕ່ນ້ອງເພິ່ນນັ່ງຫົກມົກຢູ່ຜູ້ດຽວ ພີ່ນ້ອງເນາະ. ນີ້ໄປຖາມເພິ່ນກ່ອນ ຈັ່ງໃດເດ້ເນາະ ແມ່ນໄປໃສລະບາດນີ້ເນາະ. ສະບາຍດີບັກຫຼ້າ. ສະບາຍດີ. ແມ່ເຈົ້າໄປໃສ? ຮະ? ໄປກ່ຽວເຂົ້າ. ແມ່ເຈົ້າໄປກ່ຽວເຂົ້າ. ແມ່ເຈົ້າໄປກ່ຽວເຂົ້າທີ່ທຸກມື້ບໍ່? ຮະ? ຫາກັນໄປຈັກມື້ແລ້ວ? ຫາກັນໄປສອງມື້ນີ້. ເພິ່ນຈ້າງວັນລະເທົ່າໃດ? ເພິ່ນຈ້າງນະ? ໄປຈ້າງ ໄປຊ່ວຍ ໄປຊ່ວຍເພິ່ນ. ບໍ່ໄດ້ຈ້າງວ່າຊັ້ນເນາະ ໄປຊ່ວຍເພິ່ນກ່ຽວເຂົ້າ. ຊ່ວຍຍາດຕິພີ່ນ້ອງບໍ່? ເທ ອັນອ້າຍນ້ອງເຈົ້າໄປໃສເບິດຊະ? ໄປນຳກັນ ໄປນຳກັນ. ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳຖ້າເພິ່ນບໍ່ພວກລະ? ເຈົ້າໜຶ້ງເຂົ້າເປັນຢູ່ບໍ່? ບໍ່ເປັນ. ນັ່ງຖ້າແມ່ເດ້ພີ່ນ້ອງເນາະ ນັ່ງຖ້າແມ່ຈະມາ. ມາຄ່ຳເຕີບບໍ່? ຈັກໜ້ອຍກໍມາ. ຮະ? ຈັກໜ້ອຍກໍມາ. ຈັກໜ້ອຍກໍມາ. ອໍ ຈັກໜ້ອຍກໍມາວ່າຊັ້ນພີ່ນ້ອງເອີຍເນາະ. ເຈົ້າ ໃສທາງອັນລຸງເຈົ້າເດ້ ໄປທາງໃດ? ລຸງເຈົ້າກໍໄປກ່ຽວເຂົ້າຄືກັນບໍ່? ກ່ຽວເຂົ້າຄືກັນ. ຈັກໜ້ອຍກໍມາວ່າຊັ້ນພີ່ນ້ອງເອີຍເນາະ. ໂທ້ ຝົນບໍ່ໄດ້ຕົກບໍ່ບັກຫຼ້າຢູ່ນີ້? ຝົນບໍ່ໄດ້ຕົກບໍ່ຢູ່ພີ້? ເອົາ ອົດເອົາ ອົດເອົາເນາະ ສາມໄດ້ນອນເຮືອນງາມເຮືອນໃໝ່ເນາະ. ເຈົ້າຊື່ຫຍັງເກາະ? ບ່າວລືມຊື່ເລີຍ. ຄຳນ້ອຍ. ຮະ? ເວົ້າດັງໆດູ ບ່າວບໍ່ໄດ້ຍິນ. ຄຳນ້ອຍ. ຫຳນ້ອຍ. ຊື່ຫຳນ້ອຍ. ເອີ. ທ້າວຫຳນ້ອຍວ່າຊັ້ນ ພີ່ນ້ອງເອີຍເນາະ. ຄົນບັກໃຫຍ່ຢູ່ເນາະ. ແມ່ນບໍ່ຈັ່ງ ໄປມາແລ້ວບໍ່? ເພິ່ນຍ່າງໄປບໍ່ລະ? ຍ່າງໄປບໍ່? ເພິ່ນຍ່າງໄປບໍ່ແມ່ເຈົ້ານະ? ເພິ່ນກໍເລີ່ມມາແລ້ວເດ້ເນາະ. ແມ່ນບໍ່ລະ ເພິ່ນມາລະແມ່ນບໍ່? ຖ້າແມ່ ພີ່ນ້ອງເອີຍເນາະ. ອັນນີ້ກໍເປັນໝ່ອງເຈົ້າໜ້າທີ່ເພິ່ນນອນໄດ໋ ພີ່ນ້ອງເອີຍເນາະ. ເບິ່ງບຸກກ່ອນ ພີ່ນ້ອງເອີຍເນາະ. ໂອ້ ເພິ່ນນອນ ນອນຫັນຫົວໄປເບື້ອງນີ້ ພີ່ນ້ອງເນາະ. ຫັນທ້າວໄປເບື້ອງນີ້ ເພາະວ່າມັນຈັ່ງເບິດກັນວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າລູກອີກຫ້າຄົນນະ ແມ່ນອນອີກ ພີ່ນ້ອງເອີຍ. ຕົກປູລິນກໍຖືວ່າຮົ່ວເດ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມີແຕ່ວ່າຖ້າທາງເອື້ອຍເພິ່ນມາພຸ້ນແຫຼະ ພີ່ນ້ອງເນາະ ໄດ້ຊິສຳພາດຖາມໄຖ່ທາງເອື້ອຍເພິ່ນ ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍເນາະ. ຫາທາງບໍ່ແສນກ່ອນ. ສະບາຍອອງ. ສະບາຍດີພີ່ນ້ອງເອີຍ. ເອົ້າ ເຈົ້າຄືບໍ່ສະບາຍອອງ? ຂ້ອຍຄົນລາວເນາະ. ຂ້ອຍກໍລາວຄືກັນ. ເຮີ້ຍ ອ້າຍລາວຢູ່ເດ້. ເອົ້າ ຄືວ່ານ້ອງເພິ່ນວ່າໄປກ່ຽວເຂົ້າຊະ. ຮະ? ນ້ອງເພິ່ນວ່າຄືວ່າໄປກ່ຽວເຂົ້າຊະກີ້ນີ້. ເພິ່ນບໍ່ຈັກຈັກເດ້ເນາະ. ຂ້ອຍນັ່ງກໍຈັກນັ່ງນຳຂ້ອຍເນາະ. ໂອ້ ເນາະ ມັນ ນັ່ງສູງກໍໄດ້. ມັນຍາກຢູ່ແລ້ວ ມັນ ໄປກ່ຽວເຂົ້າບໍ່ອ້າຍ? ໂດຍ ໂດຍ ໂດຍ. ເປັນໄດເລື່ອງຄ່າສົ່ງຄ່າສ້າງທີ່ເຈົ້າແຈ້ງໃນຄລິບ? ມີແລ້ວຄ່າສ້າງ. ມີແລ້ວບໍ່? ຄ່າສ້າງມີແລ້ວພີ່ນ້ອງເນາະ. ແຕ່ວ່າທາງບ່າວສາລີ ບ່າວຫຍັງກໍແລ້ວແຕ່ແຫຼະພີ່ນ້ອງເນາະ ມີກໍມາສົມທົບກັນໄດ້ ເລື່ອງໄມ້ເລື່ອງຕອກຫັ້ນແຫຼະ. ມີຄົບແລ້ວບໍ່ຕອນນີ້? ຮະ? ຕອນນີ້ມີຄົບແລ້ວບໍ່ ກ່ຽວກັບເຮືອນກັບຊານ ມີຫຍັງແດ່? ຍັງບໍ່ທັນໄດ້ມີຄົບ. ຍັງຂາດຫຍັງແດ່ບໍ່ແຊນ? ໂອ້ ມັນກໍຫຼາຍແຫຼະເນາະ. ມັນກໍຫຼາຍແຫຼະເນາະ. ມັນກໍຫຼາຍແດ່ບໍ່? ມັນກໍຍັງຫຼາຍແຫຼະ ຄັນເຮົາໄລ່ມາກໍ. ອັນໃດ ແມ່ນຄົນລາວຢູ່ບໍ່ບັດ? ໂອ້ ຂຶ້ນມາທາງນີ້ມັນຕ້ອງແບບ ເພິ່ນເອີ້ນວ່າຫຍັງ ເຂົ້າເມືອງຕາຫຼິວ ຕ້ອງຫຼິວຕາຕາມເນາະ. ໄລ່ມາມັນກໍຫຼາຍແຫຼະ. ຢ່າງເຊັ່ນສັງກະສີໄດ້ມີບໍ່ ສັງກະສີ? ມັນບໍ່ມີດຽວນີ້ນະ. ບໍ່ມີບໍ່? ເອົາງ່າຍຄືກຳລັງໄລ່ເລື່ອງໂຄງມັນຕອນນີ້ນະ. ເລື່ອງສັງກະສີ ເລື່ອງໄມ້ເຊັນຜາ ແລ້ວກໍໄມ້ແປ້ນ. ກຳລັງໄປເອົາແຕ່ງົບໂຕໂຄງມັນ ໂຄງເຮືອນຫັ້ນນະ. ໂດຍ. ຍັງແປ້ນເປີ້ນຍັງບໍ່ທັນໄດ້ມີ. ແຕ່ວ່າໄປເອົາໄປໄລ່ທີ່ນີ້ກະ 10 ກວ່າລ້ານ. 10 ກວ່າລ້ານ. ສະເພາະໂຄງໄມ້ ຍັງບໍ່ໄດ້ກ່ຽວກັບແປ້ນກັບຫຍັງໃດ ຍັງບໍ່ໄດ້ມີເຊັນພົມເຊັນຜາອີກນະ. ວົງກອກວົງກົບກໍຍັງບໍ່ທັນໄດ້ເດ້. ໂດຍ ໂດຍ ຖືວ່າຍັງຫຼາຍຢູ່ເນາະ. ຍັງຫຼາຍຢູ່. ໂດຍເນາະ ແຕ່ວ່າທັນໃດເນາະ ສົມທົບກັນ ພີ່ນ້ອງຜູ້ເລັກຜູ້ນ້ອຍຊ່ອຍກັນໄປເນາະ. ມັນກະຈັ່ງບໍ່ໜັກຜູ້ໜຶ່ງຜູ້ດຽວເນາະ. ແຕ່ວ່າທາງເອື້ອຍເພິ່ນຍັງບໍ່ມາພີ່ນ້ອງເນາະ ກ່ຽວເຂົ້າຢູ່. ຮະ? ກ່ຽວເຂົ້າວ່າຊັ້ນພີ່ນ້ອງເອີຍເນາະ ສອງມື້ແລ້ວເອື້ອຍເພິ່ນໄປ. ຈັກໜ້ອຍພຸ້ນແຫຼະ ລໍລາວມາ. ໂດຍ ໂດຍ ໂດຍ. ຈັກໜ້ອຍລາວມາແລ້ວ ເດ້ ຄັນມາຮອດຕາເວັນແລ້ວກໍບໍ່ພໍ້ເນາະ. ແມ່ນ ເພາະວ່າເອື້ອຍເພິ່ນກໍໄປຫາກ່ຽວເຂົ້າເດ້. ຄັນມາຮອດຕາເວັນກໍບໍ່ພໍ້ພີ່ນ້ອງເນາະ ຄັນວ່າມາຮອດຊ່ວງຄ່ຳນີ້ກໍອັນຢູ່. ແມ່ນ. ພໍ້ຢູ່. ເພາະວ່າເຮົາບໍ່ໄດ້ນັດລາວໄວ້ເດ້ ບໍ່ໄດ້ມາແຕ່ຫຼາຍມື້ເດ້ ບໍ່ໄດ້ມາຫຼາຍມື້. ໂອ້ ຫຼາຍມື້ເດ້ ສອງສາມມື້ແລ້ວຈ້ະ. ແຕ່ຕອນຂ້ອຍບໍ່ໄດ້ມາ ເຈົ້າກໍມາບໍ່? ບໍ່. ຕອນນັ້ນ ຍັງບໍ່ໄດ້ມາຈັກເທື່ອເດ້. ຕັ້ງແຕ່ເຮົາມື້ອັນພຸ້ນບໍ່? ມື້ອັນຄຸຍກັບເລື່ອງລາຄາຊ່າງພຸ້ນບໍ່? ມາຕັ້ງແຕ່ມື້ມາຈ່າຍເງິນຄ່າເຊົ່າພຸ້ນ. ເພາະວ່າທາງຊ່າງເພິ່ນກໍວ່າຊິກ່ຽວເຂົ້າເດ້ ກໍເລີຍບໍ່ໄດ້ມາ. ບາດນີ້ຄ່າຊ່າງນີ້ 20 ລ້ານບໍ່ບາດ? 20 ລ້ານ ແມ່ນ ສະຫຼຸບກັນແລ້ວ 20 ລ້ານ ຄ່າຊ່າງ ຕົກລົງກັນແລ້ວ ຄັນວ່າບໍ່ໄດ້ 20 ລ້ານ ເຮົາກໍບໍ່ໄດ້ຈ້າງເພິ່ນຊີ້ນະ. ໂດຍ. ຄັນເຮົາບໍ່ໄດ້ອັນ 20 ລ້ານຊີ້ນະ ເພາະວ່າເພິ່ນກໍເຄີຍຈ້າງມາເດ້ ເຄີຍຈ້າງນະ 20 ລ້ານນະ ໄອ້ 15 ລ້ານ ແພງສຸດກໍຄື 20 ລ້ານຊີ້ນະ. ໂດຍ. ບາດນີ້ເພິ່ນກໍຕໍ່ກັນນັ້ນແຫຼະເນາະ ຄຸຍກັບເພິ່ນ ສະຫຼຸບແລ້ວເພິ່ນກໍເຮັດວ່າຊັ້ນນະ. ໂດຍ. ເຮັດ ຕົກລົງກັນເຮັດພີ່ນ້ອງເນາະ ແລ້ວເຮົາກໍບໍ່ຢາກ ກໍຄືຊິເອົາທາງບ້ານອື່ນເມືອງໄກມາ ກໍເຮົາຕ້ອງໄດ້ດູແລເບິດທຸກຢ່າງເດ້. ໂດຍ. ດູແລຫຼາຍຢ່າງ ບໍ່ຄືບ້ານເພິ່ນເອງເດ້ເນາະ. ນີ້ຄະແນນຢູ່ບ້ານເພິ່ນເອງເດ້ ມັນກໍງ່າຍກວ່າກັນຊີ້ນະ. ແມ່ນ. ຄັນເປັນໄປໄດ້ເຮົາກໍບໍ່ໄດ້ເອົາທາງບ້ານອື່ນມາດອກ ຄັນຄືວ່າທາງນີ້ໂອເຄແລ້ວກໍບໍ່ເປັນຫຍັງ ຄັນຄືວ່າເພິ່ນບໍ່ໂອເຄກໍຈຳເປັນແຫຼະ. ໂດຍ. ໜ້າມາແລ້ວ. ໄປເນາະ ມີແຕ່ວ່າຖ້າທາງເອື້ອຍເພິ່ນພີ່ນ້ອງເອີຍເນາະ ຖາມໄຖ່ເບິ່ງ. ຖືວ່າມາແຈ້ງຂ່າວເລີຍບໍ່ ບ່າວແສນ ມື້ນີ້? ລາວກໍຊິມາບອກລາວພ້ອມໄດ໋ ລາວຍັງບໍ່ໄດ້ຮູ້ເດ້. ລາວຍັງບໍ່ຮູ້ເນາະ. ຍັງບໍ່ໄດ້ຮູ້ວ່າມີຄ່າຊ່າງ ຊິມາບອກລາວວ່າມີຄ່າຊ່າງແລ້ວ ເຮົາກໍຢູ່ໃນລະຫວ່າງເລີ່ມດຳເນີນການນະ. ໂດຍ. ອາດຊິຊ້າແດ່ແຫຼະເວລາເນາະ ເພາະວ່າເຮືອນເປັນຫຼັງກໍເພື່ອມັນຊິໄດ້ເນາະ. ໂດຍ. ເປັນຄືຜູ້ເຖົ້າເພິ່ນເວົ້າແລ້ວຊະ ບ່າວແສນ ອັນແລ້ວເຮືອນແລ້ວຍັງໂຮງຫັ້ນເດ້ຊະ. ແລ້ວເຮືອນແລ້ວຍັງໂຮງວ່າຊັ້ນ ຂ້ອຍກໍຍັງບໍ່ໄດ້ເຂົ້າໃຈເດ້ວ່າໂຮງມັນຄືອີ່ຫຍັງໂຮງ. ຈັ່ງວ່າເນາະ. ເຈົ້າເຄີຍເຫັນຢູ່ບໍ່? ບໍ່ ບໍ່ ບໍ່ເຄີຍ. ວ່າຊັ້ນເນາະ ມີແຕ່ວ່າຖ້າທາງເອື້ອຍເພິ່ນເນາະ ບ່າວແສນເນາະ. ເອົາ ພີ່ນ້ອງເນາະ ທາງເອື້ອຍນວນເພິ່ນກໍມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ເຈົ້າ ໂອ້ ເອົາລູກໄປສອງຄົນ ພີ່ນ້ອງເນາະ. ເອົາ ສະບາຍດີເດີ. ສະບາຍດີ. ມາແຕ່ໃສ? ມາແຕ່ກ່ຽວເຂົ້າຊ່ອຍຫຼານ. ໄປຊ່ອຍເພິ່ນບໍ່? ໄປຊ່ອຍ. ຄິດວ່າຢາກໄປຫາຮັບຈ້າງບໍ່ວ່ານັ້ນເນາະ. ໄປກ່ຽວຈັກມື້ແລ້ວເອື້ອຍ? ສາມສີ່ມື້. ເປັນແລ້ວແລ້ວບໍ່? ຍັງບໍ່ແລ້ວ. ຍັງຫຼາຍເຕີບບໍ່? ຍັງໄຮ່ໃຫຍ່. ຍັງໄຮ່ໃຫຍ່ຢູ່. ໂດຍ. ເພິ່ນຫາກະມາຮອດພີ່ນ້ອງເອີຍເນາະ. ໄກເຕີບບໍ່ເອື້ອຍໄປກ່ຽວເຂົ້າ? ຢ່າອຸ້ມນາງລູກ ບໍ່ອຸ້ມ. ທາງຕົ້ນກ້ອນຄຳຊ່ຳນີ້ຫະ. ໄກເຕີບເນາະ. ແມ່ນລູກແມ່ນ. ໃຈເນາະບາດນີ້. ໄປ ໄປຫຼິ້ນນະ ໄປໃຫ້ນ້ອງນີ້ ເປັນຈັ່ງໃດຫຍັງບາດເນາະ? ໄປນຳກັນສາມຄົນໄດ້ບໍ່? ໄປໝົດສີ່ ປະແຕ່ຜູ້ດຽວ ແລ້ວມັນເຂົ້າຮຽນ. ອໍ ໃຊ່ຜູ້ອ້າຍເດ້ຊະ? ອ້າຍເປັນຄົນເຂົ້າ ເອົາມາໄດ້ຖ້ຽວໜຶ່ງ. ຄົນໃສ່ເຈົ້າຂອງເຂົາ. ນາຕົວທີ່ເອື້ອຍໄປກ່ຽວຫັ້ນບໍ່? ໂດຍ. ອໍ ເມື່ອວານນີ້ຄົນເຂົາ. ນີ້ບໍ່ ນີ້ບໍ່ ເຂົ້າຕົວນີ້ບໍ່ ເພິ່ນນີ້ບໍ່? ບໍ່ເດ້. ຄົນລະເຈົ້າບໍ່? ຄົນລະເຈົ້າ. ຄົນລະເຈົ້າ. ໂດຍ. ຍັງຫຼາຍທົ່ງເຕີບເນາະ ຍັງຫຼາຍໄຮ່ເຕີບເນາະ ເພິ່ນຊິແລ້ວເນາະ. ໂອ້ຍ ມື້ອື່ນແລ້ວ ມື້ອື່ນແລ້ວຢູ່ເນາະ. ໂດຍ. ເຂົາລັກເອົານະ ເຂົາໄປຊ່ອຍເຂົາ. ໂດຍ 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 ເພິ່ນຫາບໍ່? ເພິ່ນຫາໄປກ່ຽວເຂົ້າບໍ່? ຫາບໍ່ຫາກະໄປກ່ຽວຊ່ອຍຫຼານ. ຊ່ອຍລູກຫຼານເນາະ. ໂດຍ. ມີໃຜແດ່ເຂົ້າມາຫາຊ່ວງນີ້ຈະເອື້ອຍ? ຕອນນັ້ນບ່າວຜູ້ໄທ. ບ່າວຜູ້ໄທ. ໂດຍ. ໃຜບ່າວຜູ້ໄທ? ຊື່ເພິ່ນບ່າວຜູ້ໄທ. ອໍ ເພິ່ນມາດົນເຕີບແລ້ວບໍ່? ມາແຕ່ເຫິງ. ອໍ ບ່າວຜູ້ໄທ. ບໍ່ເຄີຍເຫັນຊ່ອງເພິ່ນດອກພີ່ນ້ອງເອີຍເນາະ. ເພິ່ນມາຜູ້ດຽວບໍ່ເອີຍ? ມີຜູ້ຍິງຜູ້ໜຶ່ງເມຍເພິ່ນນະ. ບໍ່ແມ່ນບ່າວລາວບໍ່? ບໍ່ ບ່າວຜູ້ໄທ. ມາຜູ້ໄທພີ່ນ້ອງເນາະ. ເອົາ ຈັ່ງກະເພິ່ນມາຫຼິ້ນມາຢ້ຽມມາຢາມຖາມໄຖ່ເບິ່ງເນາະ. ເພິ່ນມາໃຫ້ເຄື່ອງພີ່ນ້ອງ. ຈະໄດ້ອະ ເຄື່ອງເສື້ອຜ້າ. ແຕ່ຍັງນອນແຕ່ນັ້ນ. ເປັນແບບນັ້ນ ຢາກນອນບໍ່? ໂດຍ ໄປນອນເວັນບໍ່ຈັກເນາະ? ບໍ່. ຂ້າບໍ່ກ່ຽວເຂົ້ານຳແມ່ເລີຍເນາະ. ນັ່ງໃນຮົ່ມເດັກນ້ອຍ. ໂດຍ ໂດຍ ໂດຍ. ກ່ຽວສອງຄົນກັບອ້າຍ. ອັນນະ ເອົານ້ອງຜູ້ໜຶ່ງ ຜູ້ໄດ້ໃສ່ເສື້ອບາງໜຶ່ງ. ໂດຍ ເອົານ້ອງ ກ່ຽວເຂົ້ານຳກັນພີ່ນ້ອງເອີຍເນາະ ທັງເປັນນວນ. ເປັນໄດ້ໄປເບິ່ງຢູ່ບໍ່ ເຮືອນດິນໃໝ່ຍັງຄືເກົ່າຢູ່ບໍ່? ຍັງ ຄືເກົ່າຢູ່ເນາະ. ໂດຍ ຍັງບໍ່ໄດ້ ເພິ່ນຊິຕົກລົງແລ້ວແລ້ວບໍ່? ແລ້ວແລ້ວ ແລ້ວແລ້ວບໍ່? ໂດຍ ເພິ່ນຈ້າງ ເພິ່ນບໍ່ໄດ້ໄປຊ່ອຍພໍ່ບ້ານ ຊ່ອຍເອື້ອຍນ້ອງຫຼາຍຄົນ. ຊ່ອຍຜູ້ນັ້ນຜູ້ນີ້ ຄົນສອງຄົນໄປ. ໂດຍ ໂດຍ ພໍດີແລ້ວທາງນາຍບ້ານເພິ່ນກໍຍັງກ່ຽວເຂົ້າຢູ່ລະວ່າຊ່ວງນີ້ບໍ່? ເພິ່ນຈ້າງ 2 ວັນ. ເຂົາຈ້າງກ່ຽວເຂົ້ານະ. ຍັງທັນແລ້ວເນາະ. ແລ້ວຖ້າວ່ານາຍບ້ານແລ້ວພຸ້ນແຫຼະ ຈັ່ງຊິໄດ້ດຳເນີນການເລື່ອງເຮືອນເລື່ອງຊານທາງເອື້ອຍເພິ່ນກໍໄດ້ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກະທາງບໍ່ແຊນກະໄດ້ແຈ້ງລົງໃນຄລິບແລ້ວ ໄປຄືນນັ້ນກະດີແຫຼະ ເພາະຖ້າຜູ້ບ່າວກີຕາມາກະບໍ່ໄດ້ທັນເງິນ. ໄປອັນນ່າ ສັກຢູ່ແຕ່ແລ້ວ ເອົາໄປມາໜ້ອຍ. ເປັນຈັ່ງໃດ? ປອດຂຶ້ນ. ປອດຂຶ້ນ. ໂດຍ. ບໍ່ໄດ້ນອນສອງຄືນສາມຄືນ ເຂົາບໍ່ໄດ້ນອນກັບລູກ. ໄຄແນ່ແລ້ວບໍ່? ເພິ່ນໄຄແນ່ແລ້ວບໍ່? ໄຄແນ່ ຍັງກິນຢາ. ສອງມື້ຄືໝົດ 3 ຊົ່ວໂມງ. ປອດຂຶ້ນຕິ? ໄປສັກຢູ່ໂຮງໝໍບໍ່? ສັກຢູ່ໃນຕະແລວ. ໂຮງຢາ. ໂດຍ ໂດຍ ພີ່ນ້ອງເນາະ. ເຈົ້າ ມື້ນີ້ກະພໍດີວ່າມີກະທາງບໍ່ແຊນເພິ່ນກະຊິມາແຈ້ງຂ່າວດີແດ່ພີ່ນ້ອງເນາະ. ກະມີເລື່ອງງົບ ພີ່ນ້ອງ ເລື່ອງງົບນີ້ແຫຼະເອີຍເນາະ ເລື່ອງງົບເຮັດເຮືອນເຮັດຊານນີ້ແຫຼະ ຄ່າຊົງຄ່າສ້າງນັ້ນກະພໍແລ້ວເນາະ 20 ລ້ານວ່າຊັ້ນ. ເຄີຍໄດ້ເຫັນຢູ່ບໍ່ໃນຄລິບ? ຂ້ອຍຊິຖາມວ່າ ຄ່າຈ້າງ 20 ລ້ານນີ້ ຄືວ່າໃຫ້ຂ້ອຍຫາລູກນ້ອງໄປຊ່ອຍ ປົກກະຕິເຮົາຈ້າງເຂົາຂາດ ແລ້ວກະເຮົາແຫຼະເປັນຄົນຫາລູກນ້ອງ. ເປັນແບບໃດ? ແບບຫາເອື້ອຍນ້ອງມາຊ່ອຍຫັ້ນນະ ຢ່າງໃນບ້ານ ຢ່າງເຂົາບໍ່ໄປ. 20 ລ້ານ ເພິ່ນໜ້າຊິຊ່ອຍກັນຢູ່ລະຫວາເອີຍ? ໃຫ້ເພິ່ນຫາລູກນ້ອງເພິ່ນເອງ ຈັກຄົນຈັກຄົນ. ແຕ່ຂ້ອຍກໍຫາຢູ່ຫະ ເພິ່ນວ່າມາຫຼືບໍ່ມາກໍເຮົາບໍ່ຈັກ. ໂດຍ. ມາ ເອື້ອຍນ້ອງເທື່ອນີ້ເຂົາກໍຊິໄປບໍ່? ຖ້າໄປກໍນົບເລີຍ. ໂດຍ ໂດຍ ເອົາ ລອງຫາເພິ່ນເບິ່ງເນາະ. ກະລະເພິ່ນໄປກໍມີ ເພື່ອຊິ ຜູ້ໃດບັດມື້ອັນ ມື້ຍຸກພຸ້ນແຫຼະ ຊິໄດ້ໃສ່ຄົນຫຼາຍແດ່ເນາະ ຍົກເສົາຂຶ້ນພີ່ນ້ອງເນາະ ເສົາຂຶ້ນໃສ່ອັນຄຽງຫັ້ນເດ້. ໃສ່ຄຽງຕິດເສົາພີ່ນ້ອງເນາະ. ສ່ວນຫຼາຍເພິ່ນກໍໃສ່ມີແຕ່ຍົກເສົາແບບນີ້ແຫຼະ ຢູ່ໃນແຖວບ້ານ ແຕ່ກີ້ກໍບ້ານບ່າວສາລີກໍເຮັດແບບນີ້ແຫຼະ ບ້ານເຮືອນສອງຊັ້ນ ແລ້ວກໍຍົກໃສ່ຄຽງຂຶ້ນພີ່ນ້ອງເນາະ. ຫາຫຼາຍຜູ້ຫຼາຍຄົນ ມື້ໃດຍົກກໍພຸ້ນແຫຼະ ຊິໄດ້ຫາທາງທີມງານນີ້ແຫຼະມາຍົກຊ່ອຍກັນເອີຍ. ທາງທີມງານກໍມີຢູ່ ຜູ້ຊາຍກໍເຈັດຄົນ ໜ້າຊິໄດ້ຢູ່ກັບຊ່າງພໍດີພີ່ນ້ອງເນາະ. ເອົາ ຈັ່ງໃດກໍລໍລຸ້ນນຳກັນພີ່ນ້ອງເນາະ ທາງບ່າວແສນພຸ້ນແຫຼະ ເພິ່ນຊິມາແຈ້ງຢູ່ມື້ນີ້ເນາະ. ຈັ່ງໃດກໍຍິນດີນຳເອື້ອຍເພິ່ນນີ້ແຫຼະພີ່ນ້ອງເນາະ ທີ່ວ່າຊິໄດ້ມີເຮືອນມີຊານຢູ່ແລ້ວບາດນີ້ເນາະ. ໂດຍ. ຢູ່ພຸ້ນກໍມີຍາດຕິພີ່ນ້ອງໃກ້ໆກັນຢູ່ລະວ່າ? ອ້າຍຂ້ອຍມີຜູ້ໜຶ່ງ ເພິ່ນວ່າຖ້າຍໍເຮີ ໄດ້ຍໍຫັ້ນໂທໃຫ້ອ້າຍລົງມາ. ເພິ່ນຊິມາຊ່ອຍຢູ່. ເພິ່ນຊິມາຊ່ອຍຢູ່ບໍ່? ໂດຍ. ຄືຫາເພິ່ນໄວ້ນີ້ແຫຼະເອີຍ ຄືຍັນວ່າເພິ່ນຫາຍາດຕິພີ່ນ້ອງນີ້ແຫຼະ. ໂດຍ. ໄປ ໄປ ບໍ່ໄປແລ້ວກໍເຊົາ. ໂດຍ ເພາະວ່າເຮົາຫາເພິ່ນເດ້. ໂດຍ. ຄົນນ້ອຍເດ້ພີ່ນ້ອງເນາະ ເພິ່ນຍັງ ໄອ້ກິນລູກ ສະຫຼາດເນາະ. ເປັນໄດ້ເອີ້ນເຂົ້ານ້ຳຊ້ຳປາ ຍັງຢູ່ບໍ່? ພໍມີຢູ່ມີກິນຢູ່ບໍ່? ຍັງອີກສອບໜຶ່ງ. ຍັງອີກສອບໜຶ່ງ. ໂດຍ. ກິນເຂົ້າກິນນ້ຳກັບຫຍັງແຕ່ລະມື້? ກິນໄປກ່ຽວເຂົ້າໄປນີ້ ແລ້ວກໍກິນນຳລູກຫຼານ ແລ້ວກໍມາ. ຕອນແລງນະເອີຍ? ຈັກມີສັງມາຕອນແລງ. ເອົາ ຊິປ້ອນລູກປ້ອນເຕົ້າຈັ່ງໃດຊະບັດ? ນ້ອຍຫາກິນແຫຼະ. ແຕ່ຜູ້ອ້າຍບັດນີ້? ອ້າຍ ຜູ້ອ້າຍຍັງ. ເພິ່ນເຂົ້າຊ່ວຍອ້າຍ. ໂດຍ. ມາແລ້ວທ່ຽວໜຶ່ງ ຍັງທ່ຽວໜຶ່ງ. ໄຜ ແຕ່ເກົ່າເພິ່ນເຮັດໄດ້ຫຼາຍບໍ່? ຈັກເປົາແຕ່ເກົ່າ? ເພິ່ນຕີແລ່ນເທື່ອໜຶ່ງໄດ້ 17 ສອບ. ຕີເອົາບໍ່ຢູ່ນີ້ນະ? ບໍ່ໄດ້ປັ່ນບໍ່? ປັ່ນ. ໃນຊ່ວງຝົນຕົກນີ້ ສອງສາມວັນບໍ່ເປັນກ່ຽວ. ໂດຍ. ເພິ່ນກໍປະໄວ້. ໄດ້ຂອງຝາກຂອງຕ້ອນແດ່. ໂອ້ຍ ບໍ່ເປັນຫຍັງເອີຍເນາະ. ຄູ່ຫຍັງຊະນີ້ຢູ່ນີ້? ຈັກລູກມາເຂົ້າ. ເອີ ເພິ່ນມາເຂົ້າໄດ໋ນີ້. ກໍໄດ້ໜຶ້ງຊ້ຳເນາະ. ບໍ່ໄດ້ຈຸໄຟໜຶ້ງເຂົ້າບໍ່? ເອົາເຂົ້າເຮືອນຫຼັງ. ເພື່ອຊິເຕັງຢູ່ຄົວກິນອີກຕິເນາະ. ແລ້ວບໍ່ໄດ້ໃຫ້ອ້າຍເພິ່ນບໍ່ໄດ້ໄປບໍ່ຊະ ກ່ຽວເຂົ້າມື້ນີ້? ໄປດອກ ເພິ່ນຊິໄປ. ຢູ່ເຮືອນ. ໄດ້ຢູ່ແຕ່ເຮືອນນີ້ບໍ່? ມັນເຂົາຊິເຄີຍທຸກວຽກທຸກງານ. ຢູ່ກິນກໍນັ່ງຢູ່. ຜູ້ນະ ຜູ້ຫຼັງອ້າຍລາວນີ້ບໍ່? ເອົາ ພີ່ນ້ອງເນາະ ມີແຕ່ວ່າລໍລຸ້ນນຳກັນພີ່ນ້ອງເນາະ ວ່າຊິມີຫຍັງມາແຈ້ງມື້ນີ້ພີ່ນ້ອງເນາະ ທາງຄລິບຂອງບ່າວແສນເດີພີ່ນ້ອງເດີເນາະ. ທາງບ່າວສາລີກະຊິໄດ້ຈົບຄລິບຊະກ່ອນ ບັດນີ້ເນາະ ເວລາກໍຍືດຍາວແລ້ວເນາະ. ທາງບ່າວແສນເພິ່ນກໍມາແຈ້ງຂ່າວດີທາງເອື້ອຍເພິ່ນກ່ອນພີ່ນ້ອງເນາະ. ຫາວນອນແລ້ວຜູ້ນ້ອຍເນາະ. ອ້າວ ບາດນີ້ເນາະ ສະບາຍດີເດີເນາະ ສະບາຍດີເນາະ ຢູ່ດີມີແຮງ. ຜູ້ຄ້ານມາກ້ອຍ ກ້ອຍມາແລ້ວທາງນີ້ກໍໄດ້ເນາະ. ເອົ້າ ພີ່ນ້ອງເອີຍ ອາສາພີ່ນ້ອງເນາະ ມີແຕ່ວ່າຊິໄດ້ຂໍຈົບຄລິບຊະກ່ອນເນາະ. ຄ່ອຍຄ່ຳຍາມແລງແລ້ວເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີພີ່ນ້ອງນະ ສຳບາຍດີ.